ເພິ່ນຖ້າເດ້ວ່າຕອນແລງໝູ່ຊິເອົາຂອງກິນມາໃຫ້ເພິ່ນກິນເດ້. ນອນຢູ່ ຮູ້ເມື່ອຂຶ້ນມາຕອນແລງບາດນີ້ ໝູ່ເຂົາກໍມາເຮືອນມາຊານໝົດແລ້ວ ແນມຫາ ເຮີ້ຍ ໄດ້ຫຍັງກິນເວີຍ? ໝູ່ວ່າບໍ່ມີແລ້ວ ບໍ່ມີແນວກິນ. ຖາມໝໍຂຽດ ຂຽດ ມີຫຍັງກິນເວີຍ? ໝໍຂຽດວ່າບໍ່ມີຫຍັງກິນ. ໄປຖາມໝໍເສືອ ມີຫຍັງກິນເສືອ? ບໍ່ມີແນວກິນຄືກັນ ໝໍວ່າ. ເກົາຫົວ ໝໍແຂເກົາຫົວ ຕື່ນແຕ່ນອນ. ໂອ້ ຕາຍແລ້ວກູບາດນີ້ ຫິວເຂົ້າເດ້ ເຮັດແນວໃດເດ້ບາດນີ້. ພວກມຶງກໍໂພດດອກ ເພິ່ນວ່າ ໄປຫາກິນຫາຢາກ ແຕ່ຊິມາໃຫ້ກູກິນນຳແດ່. ພວກເຂົາກໍບໍ່ປາກແຫຼະ ໝໍກົບຂຽດ ໝໍງົວ ໝໍອີ່ສັງກໍບໍ່ປາກ ໄດ້ຍິນຢູ່ ໝໍກໍບໍ່ປາກ. ອົດທົນໄປຊະ ເພິ່ນວ່າ ມື້ດຽວ ມື້ໜ້າໝູ່ຄືຊິເອົາມາໃຫ້ກູກິນອີກຢູ່ດອກວ່າ. ໝໍກໍນອນຕໍ່ ຍັງອົດໄດ້ຢູ່ ມື້ທີໜຶ່ງ. ມື້ທີສອງມາ ໝູ່ກໍອອກໄປຫາກິນອີກ. ເວີຍ ຖືມາເຜື່ອເຮົານີ້ເດີເວີຍ ໝໍວ່າ ຫາຂອງກິນມາເຜື່ອເຮົານີ້ເດີ. ໝູ່ກໍວ່າ ເອີ ເອີ ເອີ. ໝໍກໍນອນກົ້ນກາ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 ອີກ. ຕື່ນຂຶ້ນມາຍາມແລງ ໂອ້ ນອນຕັ້ງແຕ່ເບິດຄືນຮອດແຈ້ງເດ້ ຮອດຍາມເພິ່ນຕື່ນ ເພິ່ນກໍຈັ່ງຕື່ນ ມາຖາມຫາແນວກິນນຳໝູ່ອີກ ບໍ່ມີອີກ. ໂອ້ຍ ຫິວອີກແລ້ວກູມື້ນີ້ ມື້ທີສອງກໍຍັງຫິວ ມື້ທີສາມຄືເກົ່າ ຍັງຫິວຄືເກົ່າ. ໂອ້ ບໍ່ໄດ້ແລ້ວ ແມ່ກໍຖ່າຍຮູບຄືກັນ ບໍ່ໄດ້ເດ້ ບາດນີ້ຫິວ ໝູ່ກູນີ້ ເຂົາຄືຊິບໍ່ຫາມາໃຫ້ກູກິນແລ້ວ.